ສະບາຍດີທຸກໆຄົນ ມາສ່ອງຊີວິດອີກມຸມຫຼັງຈາກເລີກການເນາະ ຫຼັງຈາກເຮັດວຽກ ເລີກວຽກເລີກງານແລ້ວ ກໍຕ້ອງໄດ້ອອກແຮງເພີ່ມພູນຜະລິດຜົນ. ແກ້ໄຂຊີວິດການເປັນຢູ່ໃຫ້ນັບມື້ນັບດີຂຶ້ນ. ເຮົາຕ້ອງໄດ້ອົດທົນນະ. ມາເບິ່ງວິທີການຊອຍ ກຽມອາຫານໃຫ້ໝູ. ນີ້ກໍເປັນອີກມຸມໜຶ່ງເນາະຂອງຊີວິດ ເປັນຄວາມສຸກເລັກໆນ້ອຍໆ ໃນການຮັກການມັກ ໃນການລ້ຽງ. ການເພີ່ມພູນຜະລິດຜົນ ພໍມີເລັກໆນ້ອຍໆ. ນີ້ຈະເປັນສ່ວນໜຶ່ງເນາະ.